ມື້ນີ້ພົບກັບຂ້ອຍ ພອນສະຫວັນ ຈາກຊ່ອງໄອທີສາລະ. ມື້ນີ້ຈະມາແນະນຳການໃຊ້ເວີດ ໄມໂຄຣຊອບເວີດນີ້ເນາະ ຫຼືວ່າບາງຄົນອາດຈະເອີ້ນງ່າຍໆວ່າເວີດ ໄມໂຄຣຊອບເວີດພື້ນຖານ. ເຊິ່ງມັນມີພື້ນຖານແນວໃດແດ່ກ່ຽວກັບການໃຊ້ໄມໂຄຣຊອບເວີດນີ້ ເຮົາມາເບິ່ງນຳກັນເນາະ. ຈະມາແນະນຳວິທີການໃຊ້ເຄື່ອງມືຕ່າງໆພວກນີ້ ວ່າເພິ່ນໃຊ້ແນວໃດແດ່ ກໍຈະໄປຕາມຂັ້ນຕອນມາເນາະ. ຫຼັກໆ ໂຕນີ້ເນາະ ຢູ່ບ່ອນອັນນີ້ນະ ເອີ້ນວ່າ ພາສາອັງກິດເອີ້ນວ່າ Customize Quick Access Toolbar. ໂຕນີ້ເປັນຕັ້ງຄ່າທູລບາ ທາງລັດເນາະ ທາງທີ່ວ່າເຂົ້າໄປແບບໄວ. ມັນຈະມີພວກ New Open New ນີ້ຈະ ຖ້າເຮົາຄລິກໃສ່ເນາະ ຕົວຢ່າງວ່າອັນນີ້ເປັນ New ເຮົາ ຖ້າເຮົາເລືອກໃສ່ແລ້ວ ມັນຈະໂຊຂຶ້ນມານີ້. ຄວາມໝາຍກໍຄື Quick Access Toolbar ນີ້ຈະເປັນທາງລັດທີ່ເຮົາສ້າງຂຶ້ນມານີ້ ເອົາໄວ້ຄລິກບາດດຽວແລ້ວມັນໄດ້ຄຳສັ່ງຕາມທີ່ເຮົາຕ້ອງການ. ຕົວຢ່າງວ່າໂຕນີ້ New ນີ້ New ນີ້ສ້າງໄຟລ໌ໃໝ່ເນາະ. ຕົວຢ່າງເຮົາຄລິກໃສ່ນີ້ປຶບ ມັນຈະສ້າງເປັນເວີດເອກະສານໂຕໃໝ່ຂຶ້ນມາໃຫ້. ເອົາອອກໄດ້ເນາະ. ເຊິ່ງໂຕໃດທີ່ຕິກໆໆນີ້ ມັນຈະແມ່ນພວກນີ້ເນາະ Undo ຍ້ອນກັບ Redo ເຮັດໄປຄືນ ໄປທາງໜ້າ Undo ແລ້ວຍ້ອນກັບ ໂຕນີ້ໄປ Redo ນີ້ໄປທາງໜ້າ. ພວກອີເມວ ພວກ Print ກໍໄປເອົາຕາມນັ້ນເນາະ. ສ່ວນຫຼາຍເຮົາມັກໃຊ້ຢູ່ນີ້ກໍມີແຕ່ Save ກັບ Save ໂຕນີ້ນະ Save ກັບ Undo Redo ຫຼືວ່າ Print Preview ນີ້ ບາງຄົນກໍມັກນິຍົມໃຊ້ຢູ່ເນາະ. ຖ້າເຮົາຄລິກໃສ່ Print Preview ມັນຈະ Preview ໃຫ້ເຮົາ ຕອນເຮົາສັ່ງ Print Preview ວ່າມັນມີຈັກໜ້າຈັກໜ້າ. ແລ້ວບັດນີ້ມາແທັບໂຮມ ຫຼັກໆຢູ່ລຸ່ມນີ້ເຮົາຈະໃຊ້ມີແຕ່ອັນນີ້ເນາະ ຫຼັກໆ File Home Insert Page Layout ແລ້ວກໍ View ພວກນີ້. ອັນນີ້ກໍບໍ່ຄ່ອຍນຳໃຊ້ປານໃດຢູ່ເຄິ່ງກາງ. File ນີ້ ຢູ່ໃນແທັບ File ນີ້ມັນຈະມີ Save ມີ Save As. Save ກໍຄືບັນທຶກ. ຖ້າເຮົາເລືອກໃສ່ບັນທຶກໂຕນີ້ແລ້ວ ໃນເມື່ອເວລາເຮົາເຮັດວຽກ ເຮົາພິມເອກະສານແລ້ວ ແລ້ວເຮົາບັນທຶກ ມັນຈະໄປເຕັງໃສ່ໂຕເກົ່າ. ຖ້າວ່າເປັນເອກະສານເກົ່າທີ່ເຮົາເປີດຂຶ້ນມາ ມັນຈະໄປເຕັງໂຕເກົ່າ. ຖ້າເປັນເອກະສານທີ່ວ່າເຮົາຍັງບໍ່ໄດ້ເຊບເທື່ອ ເຮົາເຊບແລ້ວມັນຈະຖາມໃຫ້ເຮົາເຊບ ເຊບໄວ້ບ່ອນໃດ. ເຮົາກໍປ່ຽນຊື່ມາຫຍັງມັນໃສ່ ເລືອກໃສ່ Document ໃສ່ໄວ້ບ່ອນໃດບ່ອນເກັບ ແລ້ວກໍເຊບ. Save As ນີ້ ຖ້າເປັນເອກະສານເກົ່າ ເຮົາ Save As ມັນກໍຈະເຊບໃຫ້ເປັນເອກະສານໃໝ່ເລີຍ ແລ້ວໂຕເກົ່າກໍຍັງຮັກສາໄວ້ຄືເກົ່າ. Save As Adobe PDF ໂຕນີ້ແມ່ນເຊບເປັນ PDF. Open ເປີດໄຟລ໌ເອກະສານ. ຖ້າມັນຄລິກໂຕນີ້ ມັນຈະເປີດໄຟລ໌ເອກະສານ. Close ປິດ. Info ມັນມີ Recent Recent ນີ້ແມ່ນເອກະສານທີ່ເຮົາເປີດຫວ່າງຊ່ວງໃກ້ໆນີ້ເນາະ ມັນຈະຂຶ້ນມານີ້. New New ນີ້ແມ່ນການສ້າງເອກະສານໃໝ່ ຈະ New ມາຫຍັງ ຕົວຢ່າງວ່າ New ເຈ້ຍເປົ້າ Blank Document ເຈ້ຍເປົ້າ Create ຂຶ້ນມາ ມັນກໍຈະເປັນແນວນີ້ ເປັນເຈ້ຍເປົ້າ. ຫຼືວ່າໃຊ້ເປັນ Draft ມັນ ພວກນີ້ເປັນ Template ມັນເປັນເອກະສານແມ່ແບບເນາະ ຖ້າຈະແປເປັນພາສາລາວ ເອກະສານແມ່ແບບຕ່າງໆ ຈະເປັນ ອ່ານເອົາຕາມນີ້ເນາະ ເປັນໂບຣຊົວ ມີງົບປະມານ ມີປະຕິທິນ ແມ່ນຫຍັງປະມານນີ້ເນາະ ລາຍງານຕ່າງໆ. ຖ້າເຮົາຄລິກຂຶ້ນໄປ ໂຕນີ້ມັນຈະຕ້ອງລິງອິນເຕີເນັດເນາະ ເຮົາບໍ່ລິງອິນເຕີເນັດ ເຮົາເປີດບໍ່ໄດ້ເນາະ. ຖ້າເຮົາລິງອິນເຕີເນັດແລ້ວເປີດໄດ້. ແຖວໆໝ່ອງນີ້ ມັນຕ້ອງອອນລາຍເຖິງຈະໄດ້ນີ້ ຄລິກເຂົ້າໄປບໍ່ໄດ້ ຍ້ອນເຮົາບໍ່ໄດ້ອອນລາຍ ບໍ່ໄດ້ເຊື່ອມຕໍ່ກັບອິນເຕີເນັດ. ປຣິນ ບາດນີ້ ປຣິນແມ່ນຄຳສັ່ງປຣິນ ໄຟລ໌ນີ້ກໍໃຊ້ສັ່ງປຣິນໄດ້ຄືກັນ. ເຊບແອນເຊັນ ບັນທຶກແລ້ວກໍສົ່ງ. ເຮບ ການຊ່ວຍເຫຼືອ. ອອບຊັນ ຕົວເລືອກຕ່າງໆ ການຕັ້ງຄ່າຕ່າງໆນີ້ ເວລາເຮົາຄລິກອອບຊັນແລ້ວມັນຈະຂຶ້ນມາແບບນີ້ ຕັ້ງຄ່າຕ່າງໆ ຕັ້ງຄ່າທົ່ວໄປ ຕັ້ງຄ່າການສະແດງຕ່າງໆ ການບັນທຶກພາສາ. ແອດວານ ນີ້ຕັ້ງຄ່າຂັ້ນສູງ. ຄັສໂຕໄມຣິບເບິນ ຕົວນີ້ກະເປັນຕັ້ງພວກອັນແຖບຣິບເບິນພວກນີ້ນະ ເຮົາຈະເອົາພວກນີ້ດຶງເຂົ້າດຶງອອກໄດ້ ມາທາງນີ້. ແລ້ວບາດນີ້ ເອັກຊິດ ນີ້ກໍປິດ ເທົ່າກັບເຄື່ອງໝາຍຕົວນີ້ເນາະ ເຄື່ອງໝາຍປິດນີ້ ເອັກຊິດ ນີ້ ຖ້າເຮົາກົດເອັກຊິດແລ້ວມັນຈະອອກແລ້ວ. ໂອເຄ ຕໍ່ມາແຖບໂຮມ ແຖບໂຮມ ອັນນີ້ເປັນເຄື່ອງໝາຍເພສ ເປັນເພສ ຈະເປັນການວາງເນາະ ຕົວຢ່າງວ່າເຮົາກັອບປີ້ຕົວນີ້ ກັອບປີ້ຕົວນີ້ ການເພສນີ້ກໍເທົ່າກັບເຮົາເພສອັນນີ້ແຫຼະ ເພສຢູ່ນີ້ແຫຼະ ເຮົາຄລິກຂວາແລ້ວຈຶ່ງອອກຕົວນີ້ ແຕ່ຖ້າເຮົາບໍ່ຄລິກຂວາ ເຮົາເອັນເຕີລົງ ເຮົາວາງຕົວນີ້ກໍໄດ້ ໃສ່ເຄື່ອງໝາຍນີ້ກໍໄດ້ ນີ້ ເພສຕົວນີ້. ເຮົາຍ້ອນກັບ ກັບໄປອີກ. ຫຼັງຈາກນັ້ນມາເບິ່ງຕົວນີ້ ອັນນີ້ເປັນເຄື່ອງໝາຍຄັດ ຄັດນີ້ກັບກັອບປີ້ນີ້ ຖ້າເຮົາບໍ່ທາສີມັນຈະບໍ່ຂຶ້ນໃຫ້ເຮົາ ມັນຈະເປັນສີມົວໆໄວ້ນີ້ ໃຊ້ບໍ່ໄດ້ ຕ້ອງທາສີເອກະສານ ຕົວໜັງສືຕົວໃດຕົວໜຶ່ງກ່ອນ ມັນຈຶ່ງຈະຂຶ້ນມາ. ຄັດກັບກັອບປີ້ນີ້ຈະຕ່າງກັນ ຄັດນີ້ແມ່ນເອົາໄປເລີຍ ຄັດໄປເລີຍ ຕັດໄປເລີຍ ກັອບປີ້ນີ້ມັນຈະຈົ່ງໄວ້ ແຕ່ເຮົາໄປເພສບ່ອນອື່ນໄດ້ຄືກັນ. ຕໍ່ມາ ຕົວນີ້ແມ່ນແຖບຟອນ ເອີ້ນວ່າຟອນຕ່າງໆ ເປັນຮູບແບບຂອງຕົວໜັງສື ຕົວຢ່າງ ທາສີ ເຮົາຈະປ່ຽນຟອນຮອດບ່ອນໃດ ເຮົາກໍທາສີໄປຮອດຫັ້ນ ແລ້ວເລືອກຕົວນີ້ ເຮົາຈະເອົາຟອນນີ້ນະ ຕົວໜັງສືມັນຈະປ່ຽນນະ ນີ້ເອີ້ນວ່າຟອນ ຟອນຮູບແບບຂອງຕົວໜັງສື ເຮົາກໍເລືອກເອົາຕາມໃຈເຮົາເນາະ ແຕ່ວ່າທາງການມັນແທ້ໆຂອງພາສາອັງກິດແມ່ນຕົວນີ້ Times New Roman Times New Roman. ຕໍ່ມາຕົວນີ້ແມ່ນຂະໜາດຂອງຟອນ ຈະໃຫ້ມັນໃຫຍ່ສ່ຳໃດ ກໍເລືອກເອົາຕາມນີ້. ຖ້າເຮົາແຮ່ງຍິ່ງໄປຕົວໃຫຍ່ແລ້ວມັນຈະໃຫຍ່ໄປຕິກໆເນາະ ປົກກະຕິເຮົາກໍໃສ່ 12 13 12 14 ແຖວນີ້ເນາະ ຕາມເອກະສານທີ່ເຮົາຈະໃຊ້. B ນີ້ B ນີ້ແມ່ນຕົວເຂັ້ມ ຖ້າທາສີຕົວໃດ ຢາກໃຫ້ຕົວໃດເປັນຕົວເຂັ້ມ ເຮົາກໍທາສີຕົວນັ້ນ ແລ້ວກໍເຂົ້າ B ນີ້ ນີ້ຈະເປັນຕົວເຂັ້ມ ຄລິກອີກບາດໜຶ່ງກໍຈະເປັນຕົວບໍ່ເຂັ້ມ. I ຕົວເນີງ ຄລິກບາດໜຶ່ງມັນຈະເນີງ ຄລິກບາດໜຶ່ງມັນຈະບໍ່ເນີງ. U ຂີດກ້ອງນີ້ແມ່ນຂີດກ້ອງເນາະ ເຄື່ອງໝາຍຂີດກ້ອງນີ້ ເຮົາຈະຂີດກ້ອງຕົວໜັງສືນີ້ ຄືຕົວນີ້ນີ້ ຂີດກ້ອງ. ແລ້ວບາດນີ້ຕົວນີ້ເປັນການຂ້າຕົວໜັງສື ຕົວຢ່າງເຮົາຄລິກໃສ່ນີ້ ມັນຈະຂ້າຂີດໄປເຄິ່ງກາງໝົດ. ບາດນີ້ຕົວ X ຮອຍສອງນີ້ເປັນການພິມຕົວໜັງສືທີ່ເຮົາຈະໃສ່ຕົວຫ້ອຍ ຄັນເຮົາຢາກໃສ່ຕົວຫ້ອຍ ເຮົາກໍເລືອກເອົາຕົວນີ້ ຕົວຢ່າງວ່າສູດເຄມີເນາະ ເຮົາຢາກຂຽນສູດນ້ຳແມ່ນຫຍັງ HO H2O ເນາະ H2O ເຮົາຢາກ O ສອງນີ້ຕ້ອງເປັນຕົວຫ້ອຍ ເຮົາກໍຄລິກເຂົ້ານີ້ ເຮົາພິມຕົວ H ໄປກ່ອນ ແລ້ວກໍຄລິກໃສ່ນີ້ ແລ້ວກໍເລກ 2 ແລ້ວກໍຕ້ອງເອົາຕົວນີ້ອອກກ່ອນ ຖ້າມັນໄວ້ເທິງເລື່ອງໆ ມັນຍັງເປັນຕົວຢູ່ ຕົວຫ້ອຍຢູ່ ເຮົາຄລິກຕົວນີ້ອອກ ມັນຈະບໍ່ເປັນຕົວຫ້ອຍໃຫ້ເຮົາແລ້ວ O ນີ້ຈະເປັນອັນນີ້ H ຫ້ອຍສອງ O ອັນນີ້ແມ່ນຕົວຫ້ອຍ ບັດນີ້ຖັດມາແມ່ນຕົວຂຶ້ນກຳລັງ ຕົວຢ່າງວ່າ 2 ກຳລັງ 2 ເຮົາກົດເລກ 2 ກ່ອນ ແລ້ວຄລິກຕົວນີ້ ແລ້ວ 2 ກຳລັງ 4 2 ກຳລັງ 5 2 ກຳລັງ 6 ຫຍັງກໍໄປຕາມນີ້. ອັນນີ້ເປັນເລກກຳລັງ ການໃຊ້ຕົວທາງເທິງ. ຕໍ່ມາຕົວນີ້ ຕົວອັກສອນຕົວນີ້ ກໍເປັນການຂະຫຍາຍຂະໜາດຂອງຟອນຂຶ້ນເທື່ອລະລຳດັບ ຄືກັບຕົວນີ້ ແຕ່ວ່າຕົວນີ້ເຮົາຈະຄລິກເທື່ອໃດມັນຈະຂຶ້ນໄປສ່ຳນັ້ນເນາະ. ຄລິກໄປມັນຈະຂຶ້ນໄປເທື່ອລະສອງ ເທື່ອລະສີ່ ໄປຕາມນັ້ນຄືກັນ ແຕ່ຄລິກເທື່ອໜຶ່ງມັນຈະຂຶ້ນໄປເທື່ອໜຶ່ງ. ອັນນີ້ຈະຫຍໍ້ລົງ ນ້ອຍລົງ. ຕົວນີ້ A ຂີດຂຶ້ນນີ້ໃຫຍ່ຂຶ້ນ. ຕໍ່ມາຕົວນີ້ ຕົວນີ້ແມ່ນຮູບແບບຕົວໜັງສື ນີ້ ຕົວຢ່າງ ຕົວນີ້ຄືກັບ Word Art ນະ ເປັນ Word Art ບໍ່ແມ່ນຄື ແມ່ນ Word Art ເນາະ ຕົວນີ້ຢູ່ໃນ Microsoft Office 2010. ຕົວນີ້ແມ່ນຕົວທາໜັງສື ສີ ທາໜັງສື ທາສີຕົວໜັງສືນີ້ ເຮົາໃສ່ສີເຫຼືອງກໍຈະເປັນສີເຫຼືອງ ເຮົາໃສ່ສີອັນນີ້ ເຮົາຕ້ອງທາສີມັນກ່ອນ. ເຮົາມາທາສີກໍເອົາອອກ. ແລ້ວຕົວນີ້ ເມື່ອກີ້ມັນທາແບບນີ້ ແຕ່ວ່າຕົວນີ້ມັນຕົວໜັງສືມາຫັ້ນ ເຮົາຈະປ່ຽນເປັນສີຫຍັງກໍເລືອກເອົາ ສີແດງ ສີຟ້າ ສີເຫຼືອງ ຫຍັງກໍເລືອກເອົານີ້. ຖ້າປ່ຽນສີແລ້ວມັນເຫັນບໍ່? ມັນຈະປ່ຽນໄປຕາມເຮົາເລືອກ. ຕໍ່ມາຕົວນີ້ມັນລຶບຕົວໜັງສື ຕົວນີ້ລຶບຟໍແມັດມັນ ລຶບຟໍແມັດ ລຶບຟອນ ລຶບມາຫຍັງມັນຕ່າງໆ ຖ້າເຮົາເຂົ້າຕົວນີ້. ຕົວນີ້ແມ່ນການຈັດປະໂຫຍກ. ຕໍ່ມາແມ່ນຕົວນີ້ ບາດນີ້ ສອງສາມອັນນີ້ ອັນນີ້ແມ່ນ ທຳອິດນີ້ແມ່ນ ມັນຈະຢູ່ສ່ວນເບື້ອງນີ້ ການຫຍັບ ການຈັດ ຈັດໃຫ້ມັນງາມ ເຮົາຈະມາໃສ່ພວກນີ້. ອັນນີ້ຈັດແຖວຕົວໜັງສືໃຫ້ມັນຢູ່ຄ່ອນມາທາງນີ້. ຖ້າເຮົາໃສ່ບ່ອນນີ້ ມັນຈະຢູ່ເຄິ່ງກາງ ມັນຈະຢູ່ເຄິ່ງກາງໃຫ້ເຮົາ. ຕົວໜັງສືຈະສັ້ນຈະຍາວ ມັນກໍຕົກຢູ່ເຄິ່ງກາງໃຫ້ເຮົາ. ແຕ່ຖ້າເຮົາໃສ່ຂອບເບື້ອງນີ້ ມັນຈະຖັດມາທາງຂວາມື ມັນຈະເອົາມາຄ່ອນທາງຂວາມື. ສົມມຸດແນວນີ້ ແຖວລຸ່ມນີ້ກໍມາຄ່ອນທາງຂວາມື ທາງນີ້ກໍຈະບໍ່ສະເໝີກັນ. ເມື່ອກີ້ທາງນີ້ສະເໝີກັນ ໃນເຄິ່ງກາງນະ ມັນຈະເອົາມາໄວ້ເຄິ່ງກາງ ໄປຕາມນັ້ນ. ແລ້ວຕົວນີ້ກໍໃຫ້ມັນສະເໝີກັນ ສະເໝີກັນທັງພຸ້ນແດ່ ທັງພີ້ແດ່ ສະເໝີກັນ. ຕົວນີ້ຈະຈັດ ຖ້າມັນມີຫຍັບຫົວແຖວ ມີຫຍັງຊີ້ ສ່ວນຫຼາຍຈະໃສ່ຕົວນີ້ ມັນຈຶ່ງຈະງາມເນາະ. ຈັດໃຫ້ເຮົາ ມັນຈະຈັດໃຫ້ເປັນລະບຽບ ທາງນີ້ກໍສະເໝີ ທາງນີ້ກໍສະເໝີ ທາງຊ້າຍກໍສະເໝີ ທາງຂວາກໍສະເໝີກັນ ເວັ້ນແຕ່ ເສຍແຕ່ຕົວໜັງສື ຖ້າມັນບໍ່ ນີ້ ຄືແນວນີ້ ຖ້າມັນລົງແຖວມັນໜ້ອຍເກີນໄປແນວນີ້ ມັນກໍຈະຢູ່ແບບນີ້. ຖ້າຢາກຈັດເອກະສານເປັນລະບຽບ ເຮົາຈະໃຊ້ ສ່ວນຫຼາຍໃຊ້ຕົວນີ້. ຖ້າເປັນພາຣາກຣາຟ ເປັນແຖວຫຼາຍໆແຖວແບບນີ້. ສ່ວນຕົວນີ້ ບາດນີ້ ຖັດມາຕົວນີ້ ຕົວນີ້ແມ່ນໝາຍຫົວແຖວ. ຕົວຢ່າງວ່າ ຖ້າຊິນີ້ເນາະ ຈະໃສ່ຫົວແຖວ ເຮົາຕ້ອງເອົາຕົວນີ້ ຈະເອົາແບບໃດຫົວແຖວ ມັນຈະເອົາຕົວຫຍັງ ຕົວນີ້ບໍ ຕົວນີ້ບໍ ເຮົາເລືອກເອົາ ຂີດບໍ ນະ ຕົວນີ້ມັນຈະຫຍັບເຂົ້າມາໃນ ຍ້ອນຫຍັງ ຍ້ອນເຮົາແທັບມັນເຂົ້າມາເມື່ອກີ້ ມັນກໍເລີຍບໍ່ສະເໝີກັນ. ລົບແທັບອອກ. ອັນນີ້ຫົວແຖວ ອັນນີ້ຫົວຂໍ້ເປັນຕົວເລກ ນີ້ ຂໍ້ 1 2 3 ລົງມາ. ຖ້າເລືອກຕົວນີ້ 1 2 3 ລົງມາ ເລືອກເລກໂຣແມນ ເລກອາຣັບ A B C D ເລືອກເອົາຕາມນີ້. ອັນນີ້ແມ່ນຈັດຂໍ້ໃຫຍ່ໆ ສົມມຸດວ່າຂໍ້ 1 ຂໍ້ 2 1.1 1A B ແມ່ນຫຍັງໃຫຍ່ໆ ແລ້ວມັນຈະຫຍັບເຂົ້າໄປ ຫຍັບເຂົ້າໄປ. ຕົວນີ້ແມ່ນຄວາມຫ່າງຂອງແຖວ ຕົວຢ່າງນີ້ ບັດນີ້ ຖ້າເຮົາເລືອກໃສ່ຕົວນີ້ ມັນຈະຫ່າງຂຶ້ນໄປ ຫ່າງຂຶ້ນໄປນີ້ ເຫັນບໍ່? ຖ້າເລືອກໄປ ແຖວມັນຈະຫ່າງຂຶ້ນໄປ ຫ່າງຂຶ້ນໄປ. ຕົວນີ້ແມ່ນປົກກະຕິມັນຈະໃຫ້ 1.0 ແຕ່ເຮົາເພີ່ມຂຶ້ນມາ ມັນກໍຈະຫ່າງໃຫ້ ຫ່າງໄປຕິກໆ. ອັນນີ້ແລ້ວໄປ ແລ້ວບາດນີ້ ອັນນີ້ຈະເວົ້າແຕ່ໂຕໃດທີ່ເຮົານິຍົມໃຊ້ ໂຕບໍ່ນິຍົມແລ້ວກໍແລ້ວເນາະ. ແລ້ວຕົວນີ້ແມ່ນໂຕທາສີ ທາສີຕົວໜັງສືທັງໝົດ. ເຮົາທາຮອດໃສ ເຮົາເລືອກສີຫຍັງໃສ່ ມັນກໍຈະເປັນສີອັນນັ້ນໃຫ້ນີ້ ຕົວຢ່າງນີ້ ເປັນນີ້. ຕົວນີ້ແມ່ນໃສ່ຕາຕະລາງໃຫ້ມັນ ຕົວໜັງສືພວກນີ້ ລອງໃສ່ເບິ່ງ ນີ້ ມັນຈະຂອບຕາຕະລາງໃຫ້. ນີ້ແມ່ນໂຕຫຼັກໆທີ່ເຮົາມັກໃຊ້ໃນແທັບໂຮມ ຈະມີສ່ຳນັ້ນ. ແລ້ວບາດນີ້ຕໍ່ມາແທັບອິນເສີດ ໂຮມ ພາສາລາວໜ້າຫຼັກ ເອີ້ນວ່າໜ້າຫຼັກ. ອິນເສີດນີ້ແມ່ນແຊກ ຫຼືວ່າແຊກເຂົ້າໄປ ເພີ່ມເຂົ້າໄປເນາະ. ມັນຈະມີແຊກມາຫຍັງແດ່? ແຊກໜ້າເຈ້ຍ ເບຣກໜ້າເຈ້ຍ. ອັນນີ້ເປັນໃສ່ຕາຕະລາງ ແຊກຕາຕະລາງເຂົ້າໄປ ໃສ່ຕາຕະລາງເຂົ້າໄປ. ຕົວນີ້ມັນຂຶ້ນຕົວເລກ ຫົວຂໍ້ກັບເລກໃຫ້ເຮົາ. ຄັນບໍ່ເອົາ ເຮົາກໍບໍ່ເອົານັ້ນ ເລືອກນັ້ນເອົາ ບໍ່ເອົາຫົວຂໍ້. ຢູ່ໃນແທັບອິນເສີດນີ້ມັນຈະມີພິກເຈີນີ້ອີກ. ພິກເຈີນີ້ຈະຮູບເນາະ ແປວ່າຮູບ ເຮົາຈະເອົາຮູບມາເພີ່ມໃສ່ບໍ່? ເຮົາຄລິກເຂົ້າໄປແລ້ວມັນຈະເອົາຮູບຈາກຄອມເຮົາມາໃສ່. ຄລິບອາດ ຄລິບອາດນີ້ຈະເປັນພວກສິນ ເປັນສິລະປະ ເປັນຮູບທີ່ມາກັບເວີດນີ້ເນາະ ວ່າມັນມີມາຫຍັງແດ່ ເຮົາມາເບິ່ງນຳກັນກ່ອນ. ເຮົາຄລິກຕົວນີ້ປຶບ ມັນຈະອອກມາແບບນີ້ ເຮົາຄລິກໂກນີ້ ຈະເຫັນນີ້ ເຮົາຈະໃສ່ເຂົ້າໄປ ໃສ່ຕົວໃດເຂົ້າໄປ. ຕົວຢ່າງວ່າ ສິນສຳເລັດຮູບ ອັນນີ້ເຂົາເຮັດມາແລ້ວ ຕົວຢ່າງວ່າຈະເລືອກເອົາຄົນທີ່ກັອບນີ້ ອິນເສີດເຂົ້າມາ ຄລິກເຂົ້າໄປ ມັນຈະເອົາຮູບຕົວນີ້ມາໃຫ້ເຮົາ. ແລ້ວບາດນີ້ ເຮົາມາເວົ້າກັນຮອດອິນເສີດຄລິບອາດນີ້ເນາະ. ຕໍ່ມາເຊບ ເຊບນີ້ເປັນພວກຮູບຮ່າງຕ່າງໆ ເປັນຮູບສີ່ແຈ ຮູບວົງມົນ ຮູບສີ່ແຈສາກ ສີ່ແຈຂ້າງຂະໜານ ແມ່ນຮູບແມ່ນຫຍັງກໍເບິ່ງເອົາຕາມສັນຍະລັກຕົວນີ້ນີ້ແຫຼະ. ເຮົາໃສ່ຕົວໃດກໍໄດ້ຕາມຄວາມຕ້ອງການ ເປັນລູກສອນເປັນຫຍັງ. ຕົວຢ່າງວ່າ ເຮົາຈະຢາກໄດ້ສີ່ແຈນີ້ ເຮົາກໍເລືອກ ຄລິກເອົາສີ່ແຈນີ້ ເຮົາລາກໄປແນວນີ້ ມັນກໍຈະກາຍເປັນຮູບສີ່ແຈໃຫ້. ເຮົາເວົ້າກັນຮອດນີ້ ຮູບດາວນີ້ ແຕ້ມກໍຈະເປັນຮູບດາວ. ສີຢູ່ໃນເຄິ່ງກາງນີ້ ເຮົາສາມາດປ່ຽນໄດ້ ຈະເອົາສີຫຍັງໃສ່ໄປກໍໄດ້ ຫຼືວ່າບໍ່ເອົາສີຫຍັງກໍໄດ້ ເອົາສີຫຍັງກໍ no fill no fill ເລືອກຢູ່ບ່ອນນີ້ ປັບຢູ່ບ່ອນນີ້. ບັດນີ້ສະມາດອາດ ສະມາດອາດນີ້ເປັນພວກຕາຕະລາງ ເປັນພວກເຄື່ອງມື ຮູບແບບຕ້ອງໂຊເປັນລະບົບແບບນີ້ ເປັນລິສ ເປັນເຮັດແບບນີ້. ຕົວຢ່າງວ່າເຮົາເພີ່ມຕົວນີ້ເຂົ້າມາ ຈະເປັນແບບນີ້. ເຮົາສາມາດໄປປ່ຽນຕົວໜັງສືພວກນີ້ໄດ້ ໃຫ້ມັນເປັນຕາມທີ່ເຮົາຕ້ອງການ. ເຮົາຈະໃສ່ຕົວໜັງສືຫຍັງເຂົ້າໄປ ມັນກໍຈະເປັນແນວນັ້ນ. ໂດຍສະເພາະເວລາສ້າງລະບົບການຈັດຕັ້ງຕ່າງໆ ເຮົາຈະໄດ້ໃສ່ອັນນີ້ ຫຼືວ່າຂະບວນການຕ່າງໆ ຂັ້ນຕອນການເຮັດອັນນີ້ອັນນັ້ນ ຢາກໃຫ້ມັນງາມ ຢາກໃຫ້ມັນສວຍງາມ ເຮົາກໍມາໃສ່ຕົວນີ້ໄດ້. ມັນກໍມີຫຼາຍແບບໃຫ້ເຮົາເລືອກຢູ່ນີ້ ເປັນແບບວົງມົນ circle ນີ້ ເປັນບລັອກວົງມົນ ເປັນແບບ list ເປັນແບບ process ເປັນແບບລະບົບການຈັດຕັ້ງ ເປັນແບບພີຣາມິດ ມີຫຼາຍແບບໃຫ້ເລືອກ. ຕໍ່ມາແມ່ນ chart chart ຕົວນີ້ເປັນເສັ້ນສະແດງຕ່າງໆ ເປັນກຣາຟ ເປັນເສັ້ນສະແດງ. ອັນນີ້ເປັນຮູບແບບຂອງມັນ ເຮົາເລືອກໄດ້. ຕົວນີ້ເປັນເສົາ ລັກສະນະເປັນເສົາ ຕົວນີ້ລັກສະນະເປັນເສັ້ນ ພວກນີ້ ຕົວນີ້ລັກສະນະເປັນກ້ອນ ລັກສະນະເປັນບາ ເປັນເຂດ ມີຫຼາຍໆແບບໃຫ້ເລືອກ. ເສັ້ນສະແດງຄືຕົວຢ່າງເນາະ ບໍ່ຍົກຕົວຢ່າງກະຢ້ານບໍ່ເຂົ້າໃຈ. ເຮົາຄລິກຕົວນີ້ແລ້ວໂອເຄ ຈະເປັນເສັ້ນສະແດງກຣາຟຂຶ້ນມາແນວນີ້. ແຕ່ກຣາຟຂຶ້ນມາແນວນີ້ ມັນຕ້ອງການຂໍ້ມູນ ເຮົາກໍໄປປ້ອນຂໍ້ມູນຢູ່ ມັນຈະເດ້ງ Excel ຂຶ້ນມາພ້ອມ. ເຮົາກໍໄປແປງເອົາ ຂຽນແກ້ໄຂຂໍ້ມູນນີ້ ມັນຈະແກ້ໄຂໃຫ້ພວກນີ້ ກໍແລ້ວ ຕາມໃຈນະ ແນວໃດກໍໄດ້. ອັນນີ້ມັນລາຍລະອຽດ ຖ້າຢາກຮູ້ວິທີການສ້າງອັນນີ້ ກໍຄ່ອຍຕິດຕາມຄລິບໃໝ່. ອັນນີ້ແນະນຳເບື້ອງຕົ້ນຊື່ໆ. ຕໍ່ມາ screenshot ນີ້ເປັນຈັບພາບໜ້າຈໍນີ້. Hyperlink insert hyperlink hyperlink ນີ້ມັນລິງເອົາເອກະສານບ່ອນອື່ນ. ສົມມຸດເຮົາເພີ່ມລິງເຂົ້າໄປເອກະສານຕົວອື່ນ ເຮົາມາເລືອກອັນນີ້ ເວລາເຮົາກົດມາຮອດຫັ້ນ ແລ້ວເຮົາຄລິກເຂົ້າໄປລິງຕົວນັ້ນ ແລ້ວມັນຈະເປີດເອກະສານຕົວທີ່ເຮົາລິງມາ bookmark ເປັນ mark ບ່ອນເຮົາອ່ານຮອດລະ mark ເອກະສານໄວ້. ຕົວນີ້ header ສ່ວນຫົວ footer ສ່ວນຕີນຂອງເຈ້ຍນີ້ header ກໍຄືເອົາໄວ້ທາງເທິງນີ້ footer ກໍພວກຢູ່ທາງ ເຮົາຢາກຂຽນຕົວໜັງສືມາຫຍັງໃສ່ທາງທ້າຍ ທາງພື້ນ ອັນນ່າ ເອກະສານນີ້ ນີ້ຕົວຢ່າງເຮົາເພີ່ມນີ້ ມັນກໍຈະມານີ້ header footer ນີ້ ອັນນີ້ ຕົວຢ່າງວ່າເຮົາຢາກໃສ່ ໃສ່ຢູ່ຫົວຢູ່ຫາງຂອງເອກະສານທຸກໆໜ້າ ເຮົາກໍຈະພິມແຕ່ຕົວດຽວນີ້ ແລ້ວມັນກໍຈະປາກົດຂຶ້ນໄປທຸກໆໜ້າເອກະສານ ເຮົາມີຈັກໜ້າມັນກໍຈະເດ້ງໄປ. ຕົວນີ້ page number ນີ້ແມ່ນການໃສ່ເລກໜ້າ ມັນກໍຈະມີຫຼາຍເລືອກ ຫຼາຍຢ່າງໃຫ້ເລືອກ ໃສ່ທາງເທິງບໍ ໃສ່ທາງລຸ່ມເອກະສານ ໄດ້ໝົດ ເລືອກເອົາ. Text box ນີ້ແມ່ນການເອົາບລັອກຕົວໜັງສືເຂົ້າໄປ. ພວກອັນນີ້ເປັນ Word Art ໃຫ້ພິມຕົວໜັງສືສິ້ນ ຕົວໜັງສືທີ່ມີລວດລາຍ. ຢາກເອົາມາຫຍັງພິມເລີຍ ແລ້ວກໍປ່ຽນຮູບຮ່າງ ປ່ຽນສີ ປ່ຽນສັນມັນເອົາຕາມຄວາມຕ້ອງການ. Word Art ພວກນີ້ເປັນພວກເຄື່ອງມືຄະນິດສາດ. Symbol ນີ້ເປັນສັນຍະລັກຕ່າງໆ ສັນຍະລັກ ການສັນຍະລັກນີ້ເປັນສັນຍະລັກ ພວກນີ້ແຫຼະ ສັນຍະລັກເປັນອັນນີ້ແຫຼະ. ເຮົາ ບາງຄັ້ງເຮົາກໍຈຳເປັນໃຊ້ສັນຍະລັກພວກນີ້. ມິດແຊມ ຮູບບິກ ຮູບເຈ້ຍ ຮູບຂີດ ໄມ້ຖືກໄມ້ຜິດຕ່າງໆ ເຂົ້າໄປ. ຫຼັງຈາກນັ້ນເຮົາມາເບິ່ງ Page Layout ເຮົາຈະເນັ້ນໆເອົາຕົວສຳຄັນ. ຕົວນີ້ Margin ນີ້ແມ່ນເຮົາຈັດຂອບເຈ້ຍນີ້ ທາງເທິງຈະໃຫ້ມັນຫ່າງຈາກຕົວໜັງສື ຫ່າງຈາກເຈ້ຍນີ້ເທົ່າໃດ ຈັກເຊັນ. ຕົວນີ້ຫົວໜ່ວຍມັນເປັນນິ້ວເນາະ. ຕົວນີ້ເຮົາໄປປ່ຽນກໍໄດ້ ເອົາໄປປ່ຽນເປັນຊັງຕີແມັດກໍໄດ້ ຢູ່ໃນ option ຂອງມັນ ມື້ໜ້າຈະມາແນະນຳເນາະ. ຈະໃຫ້ມັນໃຫຍ່ ຈະໃຫ້ມັນກວ້າງ ໃຫ້ມັນແຄບສ່ຳໃດ ຂອບເຈ້ຍ. Top ກໍທາງເທິງ Bottom ທາງລຸ່ມ Right Left ຂວາ. ວາ ຊ້າຍ ໄປຕາມນັ້ນ. ອັນນີ້ແມ່ນ orientation Orientation ແມ່ນການຕັ້ງລວງຕັ້ງລວງນອນໃຫ້ເອກະສານເຮົາ. ອັນນີ້ເປັນລວງນອນ ຖ້າເລືອກ portrait ແມ່ນລວງຕັ້ງ. ຕົວນີ້ເປັນ column Column ນີ້ ເອກະສານຕົວນີ້ ເຮົາຈະເຮັດໃຫ້ມັນເປັນສອງແຖວ ກໍເຮັດແນວນີ້ ສາມແຖວ ເຮັດແນວນີ້ ສອງແຖວ ສາມແຖວ ກໍຈັດໄປຕາມນີ້ເນາະ. ນີ້ເອີ້ນວ່າ column ມັນ. ແລ້ວບາດນີ້ຕົວນີ້ watermark Watermark ກໍຄືເຮົາໃສ່ພື້ນເປັນເງົາເນາະ ເປັນໜັງສືເງົາໃສ່ເອກະສານເນາະ. ນີ້ ຕົວຢ່າງວ່າ ເຮົາເລືອກເອົາຕົວນີ້ນະ ມັນຈະເປັນເງົາ. ຖ້າເອກະສານເຮົາມີຈັກໃບ ມັນກໍຈະຂຶ້ນ. ແຕ່ວ່າ watermark ເຮົານີ້ ເຮົາກໍສາມາດປ່ຽນໄດ້ຕາມຄວາມຕ້ອງການ ໂດຍເຂົ້າໄປນີ້ ຕົວໜັງສືນີ້ ເຮົາຢາກໃສ່ຊື່ຂອງເຮົາ ຫຼືວ່າຢາກໃສ່ແນວໃດ ກໍພິມເອົານີ້ ຢູ່ບ່ອນນີ້ ຫຼືວ່າຈະເລືອກເອົາຕາມແບບທີ່ເຂົາໃຫ້ມານີ້ ຕົວ copy ບໍ່ໃຫ້ copy ເປັນ draft ເປັນ original ເປັນ confidential ພວກນີ້ເລືອກເອົາ. ນີ້ເປັນໜັງສືເງົາພື້ນມັນ. ຕົວນີ້ page color ນີ້ແມ່ນສີນະ ຂີດສີເຈ້ຍນີ້ ເຮົາເລືອກ ມັນຈະປ່ຽນສີໃຫ້ເຮົາໝົດ. Page border ນີ້ເປັນຂອບຂອງໜັງສື ຂອບຂອງເຈ້ຍນີ້ ເຮົາຈະເອົາຂອບແບບໃດ ເຮົາກໍເລືອກເອົາ ການໃສ່ຂອບມັນ. ແລ້ວບັດນີ້ mailing ພວກນີ້ແມ່ນການສ້າງຈົດໝາຍວຽນບໍ ການສ້າງ ເຮັດບັດຊອກບັດເຊີນຕ່າງໆ ເຮົາໃຊ້ຕົວນີ້ໄດ້. ແຕ່ມື້ໜ້າຄ່ອຍມາແນະນຳຄລິບໃໝ່ສຳລັບການສ້າງ ນີ້ມັນມີຫຼາຍຂັ້ນຕອນ. Preview ພວກນີ້ກໍບໍ່ຄ່ອຍຈະນຳໃຊ້ປານໃດຕົວນີ້. View ນີ້ຈະເປັນແບບການ view ກໍຄືມຸມມອງການເບິ່ງຫັ້ນແຫຼະ. Print layout ມັນຈະເປັນລັກສະນະແບບນີ້ ຖ້າເຮົາເລືອກຕົວນີ້ ມັນຈະເປັນແບບນີ້. ຖ້າເຮົາເລືອກເປັນແບບນີ້ ມັນຈະເປັນແບບນີ້ ເລືອກຕົວນີ້ ມັນຈະເປັນແບບນີ້ນະ ຈະເປັນມຸມມອງໃນການເບິ່ງເອກະສານຂອງເຮົາ. ປົກກະຕິເຮົາກໍຈະໃຊ້ຕົວນີ້ແຫຼະ Print layout ນີ້. Ruler ນີ້ເປັນບັນທັດຕົວນີ້ ບັນທັດຕົວນີ້. ຖ້າເຮົາຕິກຕົວນີ້ອອກ ມັນຈະບໍ່ເຫັນ ແມ່ນບໍ່? ນີ້ Grid line ນີ້ໃສ່ນີ້ ແຕ່ວ່າເວລາເຮົາປິ່ນກໍບໍ່ເຫັນດອກຕົວນີ້ ແຕ່ວ່າມັນໃສ່ໃຫ້ຮູ້ຂອບເຂດຂອງມັນຊື່ໆ. ສ່ວນຫຼາຍຄົນເຮົາບໍ່ນິຍົມໃຊ້. Navigation pane ຕົວນີ້ຈະໃສ່ແຖບພວກນີ້ ຖ້າເຮົາໃສ່ ເຮົາຢາກໃສ່ໃຫ້ເຫັນທາງຂ້າງມັນນີ້ ເຮົາກໍຕິກເອົາ ບໍ່ໃສ່ກໍຕິກອອກ. ຊູມກໍຊູມຈັກເປີເຊັນ 75 ມັນກໍຈະນ້ອຍລົງ 100 200 ໂອເຄ ມັນກໍຈະໃຫຍ່ຂຶ້ນມາ. ຊູມ ກໍສ່ຳກັບເຂົ້າຢູ່ນີ້ເນາະ ຕົວນີ້ນີ້ ນີ້ ເຮັດໃຫ້ນ້ອຍ ເຮັດໃຫ້ໃຫຍ່ໄປຕາມ. ແລ້ວບາດນີ້ Acrobat Acrobat ນີ້ຈະເປັນພວກໂປຣແກຣມເສີມ ກໍຄືໂປຣແກຣມອ່ານ PDF ເວລາລົງກໍເລີຍມັນຈະມາເພີ່ມ add-in ເຂົ້າມາໃນ Word. ມັນຍັງມີແຖບອີກແຖບໜຶ່ງ ຖ້າວ່າເຮົາເພີ່ມຮູບເພີ່ມຫຍັງ ມັນຈະມີແຖບ format ເຂົ້າມາ. ຕົວຢ່າງເນາະ ກັບມາຮອດຕົວນີ້ຕື່ມ ຂ້ອຍຈະເພີ່ມ clip art ນີ້ເຂົ້າໄປ ເພື່ອໃຫ້ເບິ່ງແດ່ format ມັນຈຶ່ງຈະຂຶ້ນ. ຖ້າມີຮູບມີຫຍັງແລ້ວມັນຈະ format ຈຶ່ງຈະຂຶ້ນ ຄັນບໍ່ມີແລ້ວກໍມັນກໍຈະບໍ່ຂຶ້ນ. Format ນີ້ຈະມີພວກທີ່ເຮົາໃຊ້ຫຼັກໆ ກໍຄືເຮົາຈະໃສ່ຂອບຮູບໃຫ້ມັນເປັນແບບໃດ ເຮົາກໍເລືອກເອົາແບບນີ້ ເປັນວົງມົນ ເປັນມີຂອບ ເອົາບໍ່ມີຂອບ ເລືອກເອົາຂອບສີດຳ ອັນນີ້ຕົວຢ່າງ. ແລ້ວບາດນີ້ position ບາດນີ້ຕຳແໜ່ງມັນນີ້ ນີ້ກໍບໍ່ເຄີຍໃຊ້ລະ ແລ້ວເຮົາມັກໃຊ້ແຕ່ຕົວນີ້ Inline with text ມັນຈະຢູ່ໃນ text square ນີ້ຈະ ຖ້າເຮົາໃສ່ square ແລ້ວມັນ ເອົາໄປໄວ້ຢູ່ຕົວໜັງສືບ່ອນໃດ ມັນກໍຈະຫຼີກໃຫ້ເຮົາ ແຕ່ຖ້າເຮົາໃສ່ tight ມັນຈະຕິດໆ ໃສ່ through ມັນກໍຈະຢູ່ນີ້. ຖ້າເຮົາໃສ່ top and bottom ມັນຈະເປັນແບບນີ້ behind ຄັນມັນ behind the text behind the text ມັນກໍຢູ່ທາງຫຼັງຕົວໜັງສື in front the text ມັນກໍຢູ່ທາງໜ້າຕົວໜັງສື. ຖ້າເຮົາຢາກດຶງໄປໆມາໆໄດ້ສະບາຍ ກໍມີແຕ່ in front of text ຫຼື behind text ຮູບພວກນີ້. ມີ in front of text ເຮົາຈະໄປເຕັງຕົວໜັງສືທາງໃດກໍໄດ້ ມັນຢູ່ທາງໜ້າຕົວໜັງສື ແຕ່ຖ້າເຮົາໃສ່ຕົວອື່ນ ມັນຈະບໍ່ແມ່ນແນວນັ້ນ. ຖ້າເຮົາໃສ່ຕົວນີ້ ເຮົາດຶງໄປບໍ່ໄດ້ ຕົວນີ້ ເຮົາດຶງໄປໄດ້ຢູ່ ແຕ່ວ່າມັນເຕັງຕົວໜັງສື. ຖ້າເຮົາໃສ່ align text ປົກກະຕິເຮົາຢາກດຶງໄປດຶງມາສະບາຍສຸດກໍມີແຕ່ in front of text ເອົາໄປໄວ້ບ່ອນອື່ນ ບ່ອນວ່າງຂອງມັນ ບ່ອນທີ່ເຮົາຕ້ອງການ ຫຼືວ່າໃສ່ຕົວນີ້ກໍໄດ້ ພວກນີ້ ໃຫ້ມັນຢູ່ນຳກັນ. ອັນນີ້ tab format crop ຢູ່ໃນ tab format ນີ້ເປັນການຕັດຮູບ ຕົວຢ່າງວ່າເຮົາຈະຕັດຮູບນີ້ອອກຈຳນວນໜຶ່ງ ຕົວຢ່າງຕັດຫົວອອກ ຕັດຕີນອອກ ຕົວຢ່າງ ມັນຈະເຫຼືອແບບນີ້. ເທົ່ານີ້ກໍເປັນການແນະນຳ Word ເຄື່ອງມືແຖບຕ່າງໆ ຢູ່ໃນ Microsoft Word ເນາະ ເຊິ່ງມັນຈະມີ ໄດ້ອະທິບາຍສັ້ນໆແບບນັ້ນເນາະ. ເອົາ ຖ້າຄລິບນີ້ມີປະໂຫຍດແກ່ທ່ານຜູ້ຊົມ ທ່ານຜູ້ຊົມທັງຫຼາຍ ຖ້າວ່າມັນມີປະໂຫຍດກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເນາະ ເພື່ອເປັນກຳລັງໃຈໃຫ້ໃນການສ້າງຄລິບໃໝ່ຂຶ້ນມາໃຫ້ທ່ານຜູ້ຊົມມາເລື້ອຍໆ. ມີຫຍັງຢາກເພີ່ມເຕີມ ກໍເຊີນຄອມເມັນໄວ້ໃຕ້ຄລິບຂອງຂ້ອຍນີ້. ມື້ໜ້າມາກໍຈະຈັດສັນໃຫ້ໃໝ່. ອັນນີ້ເປັນການແນະນຳເຄື່ອງມືຕ່າງໆຂອງ Microsoft Word. ຂໍຂອບໃຈ. ພົບກັນໃໝ່ໃນຄລິບໜ້າ. ສະບາຍດີ.